ໃນວັນທີ 26 ພຶດສະພາ 2025 ໄດ້ມີກອງປະຊຸມເຜີຍແຜ່ແນະນຳຝຶກອົບຮົມວຽກງານຄຸ້ມຄອງເກັບລາຍຮັບຄ່າທຳນຽມຄ່າບໍລິການຂອງຫ້ອງການອ້ອມຂ້າງເມືອງສີໂຄດຕະບອງ ໂດຍການເປັນປະທານຂອງທ່ານ ທະວີໄຊ ເມົາຊົມພູ ເຈົ້າເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານ ເພັດສາຄອນ ສີສຸລິດ ຫົວໜ້າຫ້ອງການການເງິນເມືອງສີໂຄດຕະບອງ, ຕາງໜ້າຂະແໜງບັນຊີພະແນກການເງິນນະຄອນຫຼວງວຽງຈັນ, ໜ່ວຍງານກ່ຽວຂ້ອງ, ຕາງໜ້າຈາກບັນດາບ້ານພາຍໃນເມືອງສີໂຄດຕະບອງເຂົ້າຮ່ວມ. ໂອກາດນີ້ ທ່ານ ເພັດສາຄອນ ສີສຸລິດ ໄດ້ມີຄຳເຫັນວ່າ ກອງປະຊຸມວຽກງານດັ່ງກ່າວແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ ທີ່ຈະສາມາດສ້າງພື້ນຖານໃຫ້ມີຄວາມເຂັ້ມແຂງ, ໂປ່ງໃສ ແລະ ທັນສະໄໝເທື່ອລະກ້າວ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ແນະນຳການຝຶກອົບຮົມວຽກງານຄຸ້ມຄອງເກັບລາຍຮັບຄ່າທຳນຽມຄ່າວິຊາການຂອງຫ້ອງການອ້ອມຂ້າງເມືອງ, ລວມມີເຜີຍແຜ່ແນະນຳຂັ້ນຕອນການປະກອບເອກະສານຂໍເບີກຈ່າຍງົບປະມານ, ຄ່າທຳນຽມ ແລະ ຄ່າບໍລິການຈົດຮັບຈົດຈ່າຍຂອງບັນດາຫ້ອງການອ້ອມຂ້າງເມືອງ, ເຜີຍແຜ່ແນະນຳຂັ້ນຕອນການປະກອບເອກະສານຖອນເງິນ ແລະ ການເປີດບັນຊີເງິນຝາກຢູ່ຄັງເງິນເມືອງ, ແນະນຳຝຶກອົບຮົມລະບົບການເງິນບ້ານຜ່ານທາງເອເລັກໂຕນິກ ພ້ອມທັງນິຕິກຳກ່ຽວກັບວຽກງານຄຸ້ມຄອງຊັບສິນຂອງລັດ, ເຜີຍແຜ່ແນະນຳນິຕິກຳກ່ຽວກັບອາກອນທີ່ດິນ, ປ້ອນຂໍ້ມູນຕໍ່ດິນເຂົ້າລະບົບແລນແທັກ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນ ແລກປ່ຽນສົນທະນາກັນຢ່າງກົງໄປກົງມາ. ການຝຶກອົບຮົມໃນຄັ້ງນີ້ກໍເພື່ອຍົກສູງຄວາມສາມາດຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍງົບປະມານ, ການເກັບຄ່າທຳນຽມ, ຄ່າບໍລິການຂອງບັນດາຫ້ອງການອ້ອມຂ້າງເມືອງ, ເວົ້າລວມເວົ້າສະເພາະກໍແມ່ນຈົດຮັບຈົດຈ່າຍ ແລະ ລວມເຖິງການເກັບຄ່າບໍລິການຂອງບ້ານໃຫ້ຖືກຕ້ອງ, ຄົບຖ້ວນ, ໂປ່ງໃສ, ມີປະສິດທິຜົນ, ແນໃສ່ຍົກສູງຄວາມເປັນເຈົ້າການ ແລະ ສ້າງບ້ານເປັນຫົວໜ່ວຍພັດທະນາດ້ານການເງິນໃຫ້ມີຄວາມເຂັ້ມແຂງຕາມທິດວຽກງານສາມສ້າງໃຫ້ປາກົດຜົນເປັນຈິງ.